ເຈົ້າເອີຍ ເບິ່ງໝາກອັນນ້ຳເຕົ້າຂ້ອຍ ນ້ຳເຕົ້າຂ້ອຍໃຫຍ່ແລ້ວພວກເຈົ້າເອີຍ. ອັນນີ້ຄັ້ງແລກໃນຊີວິດທີ່ປູກ ເຄີຍປູກໝາກນ້ຳຢູ່ແຕ່ເມືອງລາວ ບໍ່ເຄີຍດອກ ພໍ່ແມ່ປູກ ແຕ່ວ່າອັນນັ້ນ ມັນບໍ່ແມ່ນໝາກນ້ຳເຕົ້າ ມັນແມ່ນໝາກນ້ຳທຳມະດາເນາະ. ອັນນັ້ນ ອັນນີ້ມາເຫັນໝາກນ້ຳເຕົ້າ ເຄີຍເຫັນແຕ່ໝາກນ້ຳເຕົ້າ ຫາກບໍ່ເຄີຍປູກ. ອັນນີ້ກໍບັກອຶ ແຕ່ຈັບ ມັນບໍ່ຈັບຫຼາຍນະພວກເຈົ້າ ມັນບໍ່ຈັບຫຼາຍນະ. ອັນນັ້ນເປັນອັນ ເປັນດອກ ເປັນດອກ ເປັນອັນໜ່ວຍຢູ່ ຫາກບໍ່ຈັບ ຊິຄືມັນຕາຍ. ມັນກໍຂຶ້ນ ຂຶ້ນ ຂຶ້ນ ຂຶ້ນໄປພຸ້ນແຫຼະພວກເຈົ້າ. ເບິ່ງສວນຂ້ອຍນີ້ ສວນຂ້ອຍ ເຫັນບໍ່? ອັນນັ້ນ ອັນນີ້ກໍມາຕາກໄວ້ນີ້ແຫຼະ ຫຼັງບ້ານນີ້ມັນໃກ້ເນາະ. ອັນນີ້ກໍຜັກອີ່ຕູ່ ເດັດປາຍມັນແລ້ວ ເບິ່ງມັນແຕກອອກວ່າຊັ້ນ. ອັນນີ້ໝາກແຕງນີ້ ອັນນີ້ໝາກນ້ຳ ບໍ່ຮູ້ວ່າມັນຊິຈັບບໍ່ຈັບນີ້. ອັນນີ້ກໍໄດ້ ອັນນີ້ກໍ ນີ້ມັນກໍເປັນ ມັນກໍເປັນໄດ້. ອັນນີ້ບັກຖົ່ວ ໂອ້ ຂ້ອຍສະອອນ ຂ້ອຍສະອອນ. ອັນນັ້ນ ໝາກແຕງຂ້ອຍ ຂ້ອຍກໍ ອັນນັ້ນ ເກັບໄປກິນແດ່ລະ. ອັນນີ້ເຫຼືອສາມໜ່ວຍ ພວກເຈົ້າ ມັນເປັນໜ່ວຍຢູ່ ແຕ່ວ່າຖ້າບໍ່ຈັບທາງເທິງນີ້ນະພວກເຈົ້າ ຂ້ອຍກໍບໍ່ເຂົ້າໃຈ. ມີບົ້ງເດ້ນີ້ ມີຂີ້ບົ້ງຢູ່ນີ້. ອັນນັ້ນ ຂ້ອຍກໍຊິເອົາອັນໂຕນີ້ໄວ້ເຮັດແນວ ນະ ອອກມາຊົມສວນ ອອກມາຊົມສວນ. ອັນນີ້ໝາກອັນບລູເບີຣີນີ້ ມາເບິ່ງໝາກນ້ຳເຕົ້າອີກໂຕໜຶ່ງຢູ່ພີ້. ອັນນີ້ຍັງບໍ່ໄດ້ກວດ ຍັງບໍ່ໄດ້ກວດ ຍັງບໍ່ໄດ້ປັດເທື່ອ. ນີ້ ອັນນີ້ກໍມີຢູ່ພີ້ ມີຢູ່ພີ້. ໄດ້ກິນຈັກໜ່ວຍບໍ່ດູນີ້. ອັນນີ້ກໍໝາກອັນນັ້ນ ເລັ່ນ ເລັ່ນ. ດອກໄມ້ຂ້ອຍກໍຫ່ຽວເບິດແລ້ວເດ້ ດອກໄມ້. ອັນນັ້ນ ຕົວບານກໍຍັງມີຢູ່ນີ້ໜ່ວຍໜຶ່ງ ມັນຫ່ຽວເບິດແລ້ວ. ອັນນີ້ ອັນໝາກດຣາກອນຟຣູດນີ້ເດ້ ມັນກຳລັງອອກດອກ ກຳລັງອອກດອກ. ອັນນີ້ຄືກັນ ອັນນີ້ສາມ ບໍ່ຮູ້ວ່າຊິຈັບບໍ່ດຸ. ໂອ້ ຄືຊິເປັນຫຼາຍຢູ່ປີນີ້ ອັນໝາກດຣາກອນນີ້ ນີ້ເດ້ ໝາກແກ້ວມັງກອນ. ນີ້ ອັນນັ້ນ ເປັນຢູ່ນີ້. ອັນນີ້ກໍແບບຂີ້ຫູ ຢູ່ໃນຫັ້ນກໍແມ່ນໝາກອັນ ໝາກພີຊ ຢູ່ໃນກໍໝາກພີຊ. ນ້ຳສະປຣິງເກີຫັກກະຊິ ອັນນັ້ນຕົ້ນຂີ້ຫູຂ້ອຍ ມັນກຳລັງຂຶ້ນ ຂຶ້ນແໜງ. ແລ້ວຕົ້ນນັ້ນ ແອັບເປິ້ນຂ້ອຍນີ້ ໂອ້ ນີ້ເດ້ ແອັບເປິ້ນຂ້ອຍ. ຂຽວອຸ້ມທຸ່ມ ຊ່ວງຮອດເດືອນຈຸລາຍ ມັນກໍແຮ່ງຊິອັນນັ້ນ ຕຶບແລ້ວລະນີ້. ອັນນີ້ ອັນພາໄປເບິ່ງໝາກອັນ ພາໄປເບິ່ງໝາກກະທັນ ຂ້ອຍແມ່ນສະອອນໝາກກະທັນຂ້ອຍ. ອັນນັ້ນ ອັນນີ້ຫຍັງ ສາມສາຍພັນເດ້ ໝາກກະທັນຂ້ອຍຕົ້ນນີ້. ນີ້ເດ້ ມີສາຍພັນໜຶ່ງ ອັນນີ້ນະ ເຫັນບໍ່ ທີ່ຕໍ່ຢູ່ນີ້ ສາຍພັນໜຶ່ງ. ອັນນີ້ກໍສາຍພັນໜຶ່ງ ໂຕນີ້ ອັນນີ້ນີ້ແມ່ນອັນ ໂຕຂ້າງເທິງນີ້ແຫຼະແມ່ນໂຕອໍຣິຈິນໍມັນ ໂຕຂ້າງເທິງ ອັນນ້ອຍໆ ນ້ອຍໆ. ອັນນີ້ນັ້ນ ໝາກຖົ່ວນີ້ຕ້ອງໄດ້ຊອຍເພິ່ນເດ້ ຕ້ອງໄດ້ຊອຍເພິ່ນຂຶ້ນຂ້າງເດ້ນີ້. ມີບັກບວບນຳເດ້ພວກເຈົ້າ ບັກບວບຂ້ອຍປູກໃສ່ໃນນີ້ແຫຼະ. ອັນນັ້ນຢູ່ ມັນອອກໂຕນີ້ ໂຕນີ້ ມັນຂຶ້ນມານີ້ ປູກໃສ່ນີ້. ອັນນີ້ກໍໝາກແຕງ ປູກຫຼ້າ. ມະເຂືອຂ້ອຍບໍ່ຮູ້ວ່າເປັນຫຍັງມັນໃບ ອັນເປັນຫຍັງຊິ ອັນນີ້ມັນໝາກອັນນາວ. ອັນນີ້ກໍເຄືອເຂົ້າຫໍ່. ອັນນັ້ນກໍນັ້ນ ຜັກຕຳນິນ ຜັກຕຳນິນ. ແລ້ວກໍນັ້ນ ມາບົງອັນ ໝາກບວບໃສ່ນີ້ອີກເດ້ ໃສ່ນີ້ອີກເດ້. ອັນນັ້ນ ເມື່ອວານນີ້ມາຕັດເອົາ ມີຫຍັງເກາະ ຜັກນອກໄປໄວ້ປັ່ນນ້ຳກິນ. ອັນນີ້ມັນຄ້າຍໆວ່າມັນເກົ່າແລ້ວ ອັນຂ້ອຍຊິໄດ້ມາຖາກມາຖາງມັນກ່ອນ. ບັກກະທັນຂ້ອຍ ຂ້ອຍບໍ່ໃຫ້ມັນໃຫຍ່ຫຼາຍ ຂໍເຮັດນ້ອຍໆ ໄດ້ກິນ ເລັກໆນ້ອຍໆ. ເບິ່ງອັນນັ້ນ ຍັງບໍ່ມີໂອກາດໄດ້ກິນນັ້ນ ຜັກກາດນາ ຜັກກາດນາຢູ່ສູງໆ. ໂອເຄ ອັນນີ້ແຫຼະຫຼັງບ້ານ ໄດ້ຊົມທຸກມື້.